ສະບາຍດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກພາໄປເຊັ່ນເກົ່າເໝືອນເຄີຍເນາະ. ມາຫານ້ອງຫຼ້າ ແຕ່ນ້ອງຫຼ້າບໍ່ຢູ່ ກໍເລີຍໄປຢ້ຽມຢາມອ້າຍຂອງນ້ອງຫຼ້າທີ່ປາກບໍ່ໄດ້ພີ່ນ້ອງເນາະ. ແຕ່ວ່າເວລາເຮົາເວົ້າຫຍັງນີ້ ລາວເຂົ້າໃຈ ລາວຟັງໄດ້ ແຕ່ເວົ້າແບບບໍ່ມີສຽງຫັ້ນນະ ແບບຄົນແບບປາກກຶກພີ່ນ້ອງເນາະ. ດຽວຊິແຈກຂະໜົມທີ່ອ້າຍຄີຣີເພິ່ນຝາກມາແຕ່ໄທນີ້ກ່ອນ. ເອົາໃຫ້ແຈກເດັກໆກ່ອນ. ອ້າວ ໂດຍ ມາ ມາເດັກໆ ມາ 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 ມາ. ອ້າວ ພະເຈົ້າ ມາ ມາ. ອ້າວ ຂະໜົມອ້າຍຄີຣີເພິ່ນພີ່ນ້ອງເນາະ ຝາກມາແຕ່ໄທພຸ້ນເດ້. ອ້າວ ໂດຍ ແຕ່ລະຖົງມັນບໍ່ຄືກັນເດີ. ມານີ້ ໃຜບໍ່ໄດ້ມານີ້ ໃຜບໍ່ໄດ້ເທື່ອມານີ້. ໂດຍ ເອົາ ໂດຍ ເອົາ ໂດຍ ຍັງຜູ້ນັ້ນເນາະ. ອ້າວ ໂດຍ ຍັງຜູ້ໃດ ຍັງຜູ້ໃດ ຍັງຜູ້ໃດນະ ຍັງຜູ້ໃດ ນ້ອຍນີ້ບໍ່ ຮະ? ເອົ້າ ຖົງໃຫຍ່ ອ້າວ ອ້າວ ແມ່ຈັບໃຫ້. ໂດຍ ໄດ້ໝົດແລ້ວເນາະ ໄດ້ໝົດແລ້ວບໍ່? ໂອເຄ ສະບາຍດີ ຍ່ອຍຊົງເດີ. ໂດຍ ແມ່ເຖົ້າເນາະ. ດຽວຍັງຈັກເຫຼັ້ມ ຍັງແຕ່ເຫຼັ້ມດຽວ. ສອງເຫຼັ້ມບໍ່? ດຽວ ມີແຕ່ຂະໜົມແຂງໆກໍ ອໍ ແຂງກໍກິນໄດ້. ອໍ ໂດຍ ໂດຍ ໂດຍ. ອ້າວ ໂດຍ ໂດຍ ບໍ່ເປັນຫຍັງເດີ. ໄດ້ແລ້ວບໍ່? ຍັງຜູ້ໃດບໍ່ໄດ້ເທື່ອ? ນ້ອງປາ ປາດີນະ ປາດີໄປໂຮງຮຽນບໍ່? ຮະ? ປາດີໄປໂຮງຮຽນບໍ່? ໄປຢູ່. ເອົາ ສອງຖົງເລີຍ. ໂດຍ ໄປແລ້ວເນາະ ນີ້ໄດ້ແລ້ວ. ນີ້ຄືເຮືອນເນາະ ເຮືອນຂອງອັນອ້າຍຂອງນ້ອງຫຼ້າເນາະ ທີ່ລາວເວົ້າບໍ່ໄດ້ພີ່ນ້ອງເນາະ. ດຽວເຮົາຈະເຂົ້າໄປຖາມລາຍລະອຽດນຳອ້າຍເພິ່ນເນາະ ແລ້ວກໍມີພໍ່ຢູ່ນີ້ເລີຍເນາະ. ໂດຍ ສະບາຍດີ. ໂດຍ ສະບາຍດີ. ສະບາຍດີ. ເຂົ້າເຮືອນໄໝ? ຢູ່ນີ້ຈັກຄົນ? ຢູ່ເຮືອນນີ້ຈັກຄົນ? ຢູ່ເຮືອນນີ້ນະ ຢູ່ເຮືອນນີ້ນະ ສີ່ຄົນ. ສີ່ຄົນ. ສີ່ຄົນເລີຍ. ດຽວຂໍອະນຸຍາດຕິດໄມກ່ອນ ຂໍເດີ. ເຈົ້າ ເຈົ້າ ເຈົ້າ. ນັ່ງໄດ້ບໍ່? ນັ່ງໄດ້ ໄດ້ ໄດ້ ນັ່ງ ມານັ່ງນີ້. ມື້ນີ້ໄດ້ຂະໜົມແລ້ວບໍ່? ຍັງບໍ່ໄດ້ເທື່ອບໍ່? ນັ່ງນີ້. ອັນນີ້ມັນລູກຊາຍຂອງອ້າຍຂອງນ້ອງຫຼ້າແມ່ນບໍ່? ອັນນີ້ມັນຫຼານ ຫຼານ ຂອງອ້າຍນີ້. ພໍ່ ລາວເວົ້າບໍ່ໄດ້ແມ່ນບໍ່? ລາວປາກບໍ່ໄດ້ ລາວປາກບໍ່ໄດ້ ແຕ່ເວົ້ານີ້ລາວໄດ້ຍິນ ລາວເຂົ້າໃຈຢູ່ບໍ່? ເຂົ້າໃຈຢູ່ບໍ່? ເຂົ້າໃຈ ເຂົ້າໃຈເນາະ ເຂົ້າໃຈ ເຂົ້າໃຈ ແຕ່ເວົ້າບໍ່ມີສຽງຊື່ໆ. ອໍ ຕາອີ່ຕົນເນາະ ຜູ້ໃດກໍໄດ້ພີ່ນ້ອງເນາະ. ນີ້ເມຍລາວນະ ເມຍລາວນະ ນີ້ເມຍລາວນະ. ອໍ ເມຍໄປ ເມຍລາວນະ ເຮັດທຳງານຢູ່ໄທນະ. ໂອ້ ເມຍໄປທຳງານຢູ່ໄທ. ໄດ້ໄປດົນແລ້ວບໍ່? ໂອ້ ໄປໄດ້ເດືອນປາຍແລ້ວ. ເດືອນປາຍແລ້ວ ບໍ່ໄດ້ຝາກເງິນມາເທື່ອບໍ່? ກໍຝາກມາແຕ່ນີ້. ອໍ ຝາກເງິນມາແລ້ວ. ນັ່ງດີໆກ່ອນ. ເຮັດວຽກ ຜູ້ຍິງເຮັດວຽກແຕ່ເບົາໆ ແລ້ວມັນບໍ່ໄດ້ເງິນປານໃດນະ. ອ້າຍເພິ່ນຊື່ຫຍັງ? ລູກຊາຍນີ້ຊື່ຫຍັງ? ຊື່ອາຈີ. ຊື່ເພິ່ນນະ? ແມ່ນ ຊື່ເພິ່ນນະ. ຊື່ວ່າ ຊື່ວ່າ. ອໍ ຊື່ວ່າ ເຮົາເປັນມົ້ງຫຍັງ? ມົ້ງຊົງ. ມົ້ງຊົງ. ອໍ ແລ້ວອ້າຍວ່າມີລູກຈັກຄົນ? ວ່ານີ້ມັນມີລູກສາມຄົນ. ສາມຄົນ. ນີ້ ສອງຄົນນີ້ ສອງຄົນນີ້ ແລ້ວຜູ້ໜຶ່ງໄດ້ໄປໃສ? ຜູ້ໜຶ່ງໄປໂຮງຮຽນແລ້ວ. ອໍ ໄປຫຼິ້ນບໍ່? ອໍ ມັນ ມີ ຜູ້ຍິງຜູ້ໜຶ່ງ. ອໍ ຜູ້ຍິງຜູ້ໜຶ່ງ ຊາຍສອງ. ໄປໂຮງຮຽນແລ້ວບໍ່ນີ້? ຮອດ 6 ປີແລ້ວບໍ່? 5 ປີ ບໍ່ຮອດເທື່ອຕິ? ຜູ້ນີ້ກໍໄປແລ້ວ. ນີ້ໄປແລ້ວ ຍັງຜູ້ນີ້. ໜ້າຮັກຜູ້ນີ້. ໜ້າຕາຄືກັນ ອັນນີ້ແມ່ນອ້າຍເນາະ. ອ້າຍຜູ້ນີ້. ແມ່ນແຫຼະ. ໜ້າຮັກ ໜ້າຕາຄືກັນ. ໜ້າຕາຄືກັນ. ມື້ນີ້ບໍ່ໄປໄຮ່ບໍ່? ລາວໄປໄຮ່ ລາວໄປອັນ ນັ້ນ ລາວໄປ ແຕ່ວ່າບໍ່ມີສຽງອອກມາເນາະ. ຊີ້ນະ. ອໍ ລາວໄປເກັບສາລີຢູ່ໃຕ້ຫັ້ນມາໜຶ່ງຂ່າຍນະ ໂຕກິນກີ້ນະ. ໂດຍ ໂອ້ ມັນຂະຫຍັນພີ່ນ້ອງເນາະ. ລາວ ອ້າຍວ່າມັນ ປູກໄດ້ໜ້ອຍໜຶ່ງຫັ້ນ. ແລ້ວປີນີ້ອ້າຍວ່າຈັກປີແລ້ວ? ຈັກປີແລ້ວ? ລາວນະ ປະມານນັ້ນ ຊິແມ່ນ 30 ປາຍບໍ່? 30 ປາຍນີ້ແຫຼະ. 37 38 ນີ້ ເບິ່ງນີ້ ຕາມເບິ່ງ. ປີອັນນ່າ ປີ 90 ອັນນ່າ 92 93 ນີ້ແຫຼະ. 2 93 30 ປາຍປີ. ໜ້ອຍໜຶ່ງ. ແລ້ວອ້າຍວ່າເພິ່ນເຮັດໄຮ່ເຮັດສວນຢູ່ບໍ່? ລາວເຮັດໄຮ່ຢູ່ບໍ່? ປູກເຂົ້າ ເຮັດໄຮ່ປູກເຂົ້າ ເຮັດ ລາວເຮັດ ສວນເຂົ້າໂພດ. ລາວເຮັດແຕ່ເຂົ້າໂພດໜ້ອຍໜຶ່ງ. ອໍ ເຂົ້າໂພດໜ້ອຍໜຶ່ງ. ເຮັດແຕ່ເຂົ້າໂພດ. ເຂົ້າເດ? ເຂົ້ານີ້ມີແຕ່ຊື້ກິນ. ຊື້ກິນເອົາ. ຊື້ກິນເອົາ. ອັນນີ້ເດ ເຂົ້າແມ່ນບໍ່? ເຂົ້ານະ. ເຂົ້າຊື້ບໍ່ນີ້? ເຂົ້າອັນນ່າ ເຂົ້າອັນນີ້ມັນເຂົ້າຈີນນະ. ເຂົ້າຈີນ ຈີນເຂົາເຮັດ ຊ່ວຍຈີນ. ຈີນກໍເອົາເຂົ້າໃຫ້. ຈີນເຮັດອັນນ່າ ຈີນເຮັດນາແຊງແລ້ວມັນ ເຂົາປູກເຂົ້າພັນນະ ອັນນີ້ມັນເປັນເຂົ້າພູຂອງຈີນນະ. ເຂົ້າຂອງຈີນ. ເຂົ້າພູຂອງຈີນນະ. ໂດຍ. ແລ້ວເຂົ້າຂອງຈີນນີ້ ຕົວພູນີ້ເຂົາກ່ຽວຖິ້ມ ເອົາໄປກ່ຽວແລ້ວ ກ່ຽວມາກິນເອົານະ. ໂດຍ. ແລ້ວຕົວແມ່ລາວ ເຂົາເອົາຕ່າງໄປະເທດເຂົາໄປຂາຍ. ອໍ ໂດຍ ໂດຍ ໂດຍ. ແປວ່າເຂົາພັນເປັນແນວປູກ ເຂົາກໍໄປຂາຍຢູ່ພຸ້ນນະ. ແມ່ນ ອັນດີແລ້ວເຂົາໄປພຸ້ນ. ເຂົາພັນຢູ່ປະເທດລາວ ທີ່ປູກຢູ່ພຸ້ນ. ລາວກໍເຂົ້າໃຈຢູ່ເນາະ. ເຮົາເວົ້າຫຍັງລາວເຂົ້າໃຈຢູ່ບໍ່? ເຂົ້າໃຈບໍ່? ເຂົ້າໃຈຢູ່. ບໍ່ມີສຽງ ເວົ້າມາແບບບໍ່ມີສຽງເລີຍເນາະ. ບໍ່ມີສຽງເລີຍ. ອໍ ເປັນຕັ້ງແຕ່ນ້ອຍເລີຍ. ຕັ້ງແຕ່ນ້ອຍມາ. ແຕ່ນ້ອຍມາ. ອັນນີ້ແມ່ນພໍ່ຂອງນ້ອງລາ ພໍ່ຂອງອັນອ້າຍວ່າ ພີ່ນ້ອງເນາະ. ຕາອີຕົນ. ແລ້ວຄັນຊິໄປເຮັດວຽກ ຊິໄປທຳງານຢູ່ຝັ່ງໄທນຳເມຍກໍໄປບໍ່ໄດ້ ເພາະວ່າປາກບໍ່ໄດ້ເດ້ເນາະ. ປາກບໍ່ໄດ້ເດ້. ກໍເລີຍມັນຍາກ ຫຍຸ້ງຍາກເດ້. ໄປທຳງານມັນບໍ່ໄດ້. ມີແຕ່ໃຫ້ເມຍໄປຜູ້ດຽວ. ໃຫ້ເມຍໄປຜູ້ດຽວ ແລ້ວເມຍໄປແລ້ວ ເມຍໄປແລ້ວຝາກເງິນມາ. ເດືອນໜຶ່ງເມຍຝາກມາເທົ່າໃດ? ເດືອນໜຶ່ງເມຍຝາກມາໃຫ້ເທົ່າໃດ? ເອົາແຕ່ວ່າຄັນວ່າມີການເຈັບການເປັນໜ້ອຍໜຶ່ງ ແລ້ວກໍເພິ່ນກໍຝາກມາລຳແສນຊື່ໆ ແລ້ວເພິ່ນເກັບໄວ້ ເພິ່ນມາເອົາມາບາດດຽວ. ອໍ ໄປນຳອ້າຍເດ້ ອ້າຍກໍນີ້ຢູ່ເຮືອນຫຼັງນີ້ ແສນສອງແສນ ໄປນຳອ້າຍ. ຢ້ານແຕ່ບໍ່ເຮັດແນວບໍ່ດີ ແຕ່ແບບໄປຫຼິ້ນຜູ້ບ່າວຄົນອື່ນຫຍັງ ຢ້ານ. ບໍ່ມີ. ເຊື່ອໃຈຢູ່ເນາະ. ເຊື່ອໃຈ ບໍ່ມີ ລູກເຂີຍຢູ່ເນາະ. ກໍເວົ້າຢ່າງດີແລ້ວ ຄັນວ່າຄັນໄປຫຼິ້ນບ່າວເຂົາ ເຂົາໄປນີ້ໄປລັກສະນະທີ່ວ່າໄປມາ 3 ປີແລ້ວ ບໍ່ ຄັນວ່າ 3 ປີແລ້ວ ຈັ່ງອີເວົ້າ ຈັ່ງອີ ຄັນວ່າອີຜິດກັນຈັ່ງໃດ. ອໍ. ຄັນວ່າໄປມາໃໝ່ນີ້ມາຜິດກັນນີ້ ແປວ່າເຈົ້າໄປຫຼິ້ນບ່າວແລ້ວບໍ່ໄດ້ຊັ້ນນະ. ໂດຍ ໂດຍ. ແລ້ວເຂົາໄປເຮັດວຽກຫຍັງພຸ້ນນະພໍ່? ໄປ ມີແຕ່ເຂົາ ຈຸນີ້ເຂົາມີແຕ່ໄປປູກຜັກ ປູກຜັກ ແລ້ວກໍ ປູກຜັກ. ອໍ. ຂຸດມັນ ຂຸດອັນນ່າ ຂີງ. ຂຸດຂີງ ເຂົາເຮັດເປັນມື້ເອົາ. ເປັນມື້ເອົາ. ເປັນມື້ເອົາ. ອໍ ເອົາມື້ໜຶ່ງ. ຢູ່ຈັງຫວັດຫຍັງ? ຢູ່ຈັງຫວັດຫຍັງ? ຈັງຫວັດຢູ່ ຮູ້ບໍ່? ຢູ່ຈັງຫວັດຫຍັງ? ຈັງຫວັດເລີຍບໍ່? ຈັງຫວັດນ່ານ ຈັງຫວັດອີ່ຫຍັງ? ພວກເຂົາວ່າ ຈັງຫວັດໜອງຄາຍ ຈັງຫວັດ ອີ່ຫຍັງເກາະ ບໍ່ແມ່ນຈັງຫວັດເລີຍດອກ ກາຍໄປພຸ້ນໂອ ກຸງເທບພຸ້ນບໍ່? ເອີ ກຸງເທບ ກຸງເທບພຸ້ນເນາະ. ເອີ. ອໍ ເຂົາເຮັດວັນໜຶ່ງເທົ່າໃດ? ເຂົາເຮັດວັນໜຶ່ງນີ້ ເຂົາເຮັດນີ້ ອັນນ່າ 350 ນີ້ກິນເຂົ້າ. ອໍ ກິນນຳເຂົ້າ. ເອີ. ກິນເນີເນາະ. ເອີ ກິນເນີ. ແລ້ວຄັນວ່າ 300 ກວ່າບາດ 300 ນີ້ 300 ນີ້ 350 ນີ້ກິນນຳເຂົ້າເນາະ. ໂດຍ 300 ນີ້ 350 ນີ້ກິນນຳເຂົ້າ ແລ້ວເຮົາມີແຕ່ເອົາເຂົ້າ ເຮົາມີແຕ່ຍ່າງໄປເຮັດນຳເຂົ້າ. ອໍ ໂດຍ ໂດຍ ໂດຍ. ເອີ ແລ້ວ 300 ນີ້ເຮົາກິນ 300 350 ເຮົາກິນເຮົາເອງວ່າຊັ້ນຊະເນາະ. 350 300 ນີ້ເຮົາກິນນຳ 350 ນີ້ເຮົາກິນເຮົາເອງ 300 ນີ້ເຮົາກິນນຳເຂົານະ. ແປວ່າ 300 ນີ້ ແປວ່າເຂົາຕັດອັນນ່າ 300 ນີ້ການກິນນະ. ເອີ ເຂົາຕັດ 500 ນີ້ ເອີ 50 ນີ້ເປັນການກິນນະ. ອໍ 350 ບາດ ນີ້ນະ ເຮົາໄດ້ແຕ່ 300. ເອີ ແຕ່ເຮົາກິນນຳເຂົາ. ເອີ. 50 ຫັ້ນ ເອີ ທຳອິດແມ່ນ 350. ເອີ. ແຕ່ເຂົາຕັດເອົາ 50 ພັນ ເອີ ບໍ່ແມ່ນ 50 ບາດ. ເອີ 50 ບາດ 50 ບາດ. ແລ້ວກໍຍັງເຫຼືອ 300 ແຕ່ເຮົາກໍກິນນຳເຂົາ. ເອີ ກິນນຳເຂົາເນາະ. ໂດຍ. ເຂົາຕັດການກິນອັນນັ້ນນະ. ນີ້ຫ້ອງນອນເນາະ ຫ້ອງນອນ. ນີ້ ຜູ້ໜຶ່ງກໍແມ່ນຜູ້ນີ້ເດ້. ອໍ ຜູ້ນີ້ບໍ່? ມັນຄ້າຍໆຄືແມ່ເນາະ. ເອີ ຜູ້ນີ້ ມັກໄປຫຼິ້ນເຮືອນປ້າຍົງຢູ່. ເອີ ຜູ້ຍິງ. ເອົ້າ ຄັນລາວເຮັດວຽກຜູ້ດຽວນະ ຢູ່ນີ້ນະ ຢູ່ບ້ານນີ້ ລາວໄປເຮັດສວນຜູ້ດຽວ. ເຮັດສວນຜູ້ດຽວ. ປ້າດ ບໍ່ງ່ອມບໍ່ເຫງົາບໍ່ ເຮັດຜູ້ດຽວ? ເອີ ເຮັດຜູ້ດຽວ ເມຍກໍໄປເຮັດວຽກ. ເວລາເມຍອີໄປແລ້ວ ເມຍກໍປູກເຂົ້າໂພດໄວ້ ປູກເຂົ້າໂພດໄວ້ ແລ້ວກໍປູກຫຍັງໄວ້ ແລ້ວກໍມີແຕ່ເມຍໄປ ແລ້ວກໍມີແຕ່ຜົວໄປຖາງເອົາ. ເມຍບໍ່ໄປດົນຕິ ຫຼືວ່າ 3 ປີ? ບໍ່ ບໍ່ໄປດົນ. ບໍ່ໄປດົນ. ອໍ ຈັກນະ ໄປ 2-3 ເດືອນ. ວັນທີ 30 ປາຍນີ້ ວັນທີ 1 ວັນທີ 2 ນີ້ ວ່າອີມາວ່າຊັ້ນ ເພິ່ນວ່າບໍ່ມາເທື່ອ ກໍບາງເທື່ອກໍວັນທີ 15 ນີ້ກໍອີມາແຫຼະ. ຄິດວ່າຢູ່ເປັນປີ ບໍ່ແມ່ນ ຢູ່ແຕ່ເດືອນດຽວ 2 ເດືອນ 3 ເດືອນ. ເອີ. ອໍ ໃນຊ່ວງທີ່ເຂົາເຮັດອັນ ເອີ ໄປວ່າ ໄປຊົ່ວຄາວຊື່ ເຂົາມາຫັກເຂົ້າໂພດເດ້. ນີ້ມາແກະເຂົ້າໂພດເດ້. ໂດ ແກະເຂົ້າໂພດເຮົາເນາະ. ມາແລ້ວມາແກະເຂົ້າໂພດ ວ່າຊັ້ນນະ. ແລ້ວມັນ ເຂົ້າສາມເປົາເນາະ. ຍັງສາມເປົາ ກໍມີແຕ່ຊື້ກິນ ແລ້ວກໍ ໂດຍ ຊອກຫາກິນເທົ່ານັ້ນ. ໄປຫາເງິນກໍ ລາວໄປຫາເງິນແບບໃດ ຄັນຢູ່ນີ້ ຄັນສົມມຸດລາວໄປຫາເງິນນະ? ເອີ ລາວຫາເງິນນະ ຫັກເຂົ້າໂພດ. ເອີ ລາວໄປ ລາວບໍ່ລຳຫັກກໍລາວໄປຍົກເຄື່ອງອັນນ່າ ຍົກເຂົ້າໂພດໃສ່ລົດເຂົານະ. ອໍ ຍົກເຂົ້າໂພດໃສ່ລົດເຂົາ. ໄດ້ຍິນວ່າລາວກໍຂັບລົດເປັນນອນບໍ່? ເປັນວ່າຂັບລົດຟອດ ລົດຟອດ ລົດໃຫຍ່ ລົດໄຖ ລົດໄຖຟອດ ເອີ ລົດໃຫຍ່ກໍເປັນເນາະ. ຍາມເຂົາເຮັດໄຮ່ ຍາມເຂົາໄຖໄຮ່ ແລ້ວເຂົາກໍມັກມາຈ້າງລາວໄປ ຈ້າງລາວໄປໄຖ ໄຖໄຮ່ໄຖສວນນຳເຂົາ ໃຫ້ເຂົາ. ລາວເປັນຄົນນິໄສໃຈຄໍດີພີ່ນ້ອງເນາະ. ມື້ນັ້ນກໍເອົາອັນເຂົ້າໂພດສອງຖົງໃຫ້ບ່າວນຶກ ເອົາສາລີຫັ້ນນະ ສາລີຕົ້ມໃຫ້ບ່າວນຶກສອງຖົງ. ເປັນຄົນດຸໝັ່ນຂະຫຍັນ ແລ້ວກໍເປັນຄົນແບບສະຫຼາດເດ້. ເອີ ຂັບລົດອີ່ຫຍັງກໍເປັນ ມີແຕ່ເວົ້າບໍ່ໄດ້ຊື່ໆ. ເວົ້າບໍ່ໄດ້. ລາວກໍໄດ້ເຂົ້າໂຮງຮຽນຢູ່ບໍ່? ເອີ. ເຂົ້າໂຮງຮຽນຮອດ ປ.ຫຍັງ? ເຂົ້າໂຮງຮຽນຢູ່ແທ້. ເຂົ້າຮອດ ປ. ມ.ຫຍັງ? ເຂົ້າຮອດ ປ. 5. ປ. 5. ເອີ ປ. 5 ແຕ່ວ່າ ເອົາ ລາວກໍຮຽນກໍທຳມະດານີ້ແຫຼະ ເຂົາຂຶ້ນລາວກໍບໍ່ຮູ້ຄວາມນີ້ເນາະ ເຂົາຂຶ້ນ ເຫັນເຂົາຂຶ້ນລາວກໍຂຶ້ນໄປນຳເຂົາຕິກເດ້ ມັນໄດ້ບໍ່ໄດ້ບໍ່ຮູ້ເດ້. ເອີ ເວົ້າບໍ່ໄດ້ເດ້ເນາະ. ແຕ່ວ່າລາວກໍເຮັດເປັນໂອ ລາວກໍເຮັດເປັນແບບວ່າໂທລະສັບນີ້ນະ ໂທລະສັບນີ້ເຂົາອັນນ່າ ເຂົາໃສ່ອັນນ່າຫຍັງ ເຂົາ ເຂົາໃສ່ຫຍັງແລ້ວແກ່ ມັນແກ່ແລ້ວເນາະ ເຮົາໃສ່ລັອກເນາະ ໃສ່ເບີລັອກມັນນະ. ລາວກໍສັ່ງເຮັດແກ່ເດ້. ອໍ ລາວກໍແຕ້ມ ລາວກໍເອົາປຶ້ມມາລະລາຍ ລາວກໍຈົດ ແກະເອົາ. ໂທລະທັດນີ້ລາວກໍແກະເອົາ. ແຂງແຮງດີເບິ່ງນີ້ນະ. ແຂງແຮງດີຫວາ? ແຂງແຮງດີ ມີແຕ່ມັນຕິແຕ່ບ່ອນປາກບໍ່ໄດ້ຊື່ໆເນາະ. ເອີ ເອົາແຕ່ປາກບໍ່ໄດ້ຊື່. ບໍ່ມີສຽງອະເນາະ. ບໍ່ມີສຽງ ມີຢູ່ ແຕ່ວ່າສຽງເຮົາກໍບໍ່ຮູ້ເລີຍ. ອໍ ລອງໃຫ້ລາວລອງເວົ້າໃຫ້ມີ ບໍ່ໄດ້ຍິນສຽງເດ້ ຕັ້ງແຕ່ມື້ນັ້ນພຸ້ນ. ເອີ ມີແຕ່ບໍ່ໄດ້ຍິນສຽງ. ລາວເຮັດແນວໃດຄັນໃຫ້ມັນມີສຽງນີ້ນະ? ລອງເວົ້າດູ. ອີເນາະ. ເອີ ອໍ ລາວກໍເວົ້າໄດ້ເດ້ ອີ ອໍ ເປ ເປົາ. ແລ້ວນັບເປັນພາສາລາວໄດ້ບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ໄດ້ບໍ່? ລອງນັບເບິ່ງດູ ໜຶ່ງ. ໜຶ່ງ. ເອີ ເວົ້າແຕ່ຄວາມສູງ ສູງເນາະ. ເອີ ສົມມຸດເຮົາເວົ້າເນາະ ເວົ້ານະ ໜຶ່ງ ສອງ ສາມ ສີ່ ສີ່ ຫ້າ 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 ຫົກ ເຈັດ ແປດ ເກົ້າ ເກົ້າ 10 ແລ້ວກໍເວົ້າໄດ້ເດ້ສ່ຳນີ້ເນາະ. ເວົ້າໄດ້. ເລກມັນຍັງຄືວ່ານັ້ນຢູ່ ເລກສາມບໍ່? ສາມ ສາມ ກິນເຂົ້າ ກິນເຂົ້າ. ເອີ ກໍມີສຽງຢູ່ ແຕ່ວ່າມັນບໍ່ຄ່ອຍແຈ້ງ ບໍ່ຄ່ອຍຊັດຊື່ໆ ພີ່ນ້ອງເນາະ. ເອີ ແຕ່ລາວນັບເປັນອັນພາສາລາວສູງນີ້ໄດ້ ອີ ອໍ ເປ ເປົາ ຈີ ເຕົາ ຊາຍ ຈີ ຈົວ ເກົ້າເນາະ. ເຂົາກໍເຮັດແອັກລົດນຳເຂົາ ໄປຍົກເຄື່ອງນຳເຂົາກໍດີ. ຄົນແຂງແຮງເດ້ ສຸຂະພາບດີເນາະ. ເຂົາກໍໃຫ້ລາວ ບາງເທື່ອເຂົາກໍໄປ ເຂົາກໍໃຫ້ລາວໄລ່ລາວເອງແຫຼະນະ. ເອີ ລາວໄລ່ ຄິດໄລ່ລາວເອງ ລາວກໍເອົາໂທລະສັບຄິດໄລ່ລາວເອງ ລາວກໍ ເຂົາມີແຕ່ມາເບິ່ງເອົາຊື່ໆ. ລາວເຮັດບໍ່ນີ້ ຫຼືວ່າເມຍ? ເອີ ລາວເຮັດ. ໂອ້ ເຮັດອັນໜໍ່ຖົງໄວ້ພີ່ນ້ອງເນາະ ໜໍ່ອັດ ໜໍ່ຖົງ. ເອີ ອ້າຍເຮັດບໍ່? ອ້າຍວ່າເຮັດ ອ້າຍວ່າເຮັດ. ເກັ່ງ. ບໍ່ໄປໂຮງຮຽນພຸ້ນບໍ່? ບໍ່ໄດ້ໄປໂຮງຮຽນແທ້ບໍ່ນີ້? ໄປກັນດາ ຊິໄປ ຮະ? ຕອນແລກຊິໄປກັນດາ. ເອີ ໜາວບໍ່? ຕອນມື້ຄືນນີ້ໜາວບໍ່? ໜາວ ເອີ ນອນໜາວເນາະ. ຖ່າຍໄປພຸ້ນ. ແລ້ວລູກສາວເດ້ ລູກສາວເຂົ້າໂຮງຮຽນຮອດ ມໍຫຍັງ ປໍຫຍັງເນາະ? ຢູ່ ປໍຫຍັງເນາະ? ລູກສາວ ລູກສາວຈັກປີ? ລູກສາວ ລູກສາວອັນອ້າຍບ້ານ ບ້ານນີ້ນະ. ແມ່ນ ລູກສາວລາວມື້ກີ້ນີ້ນະ. ລູກ ຈັກປີລະ? ລູກສາວ ລູກສາວລາວມື້ກີ້ນີ້ນະ. ຈັກປີລະ? ເອີ ໂອ້ ຊິແມ່ນ 10 ປີລະບໍ່ 10 ປາຍປີລະບໍ່? ປໍ 4 ປໍ 5 ນີ້ບໍ່ ຫຼື ມໍ 1 ແລ້ວ? ເຂົ້າ ມໍ 1 ແລ້ວບໍ່? ບໍ່ ບໍ່ຮອດ ບໍ່ ປໍ ປໍ 3 ໜຶ່ງນະ ປໍ 3 ປໍ 3 ປໍ 3 ໜຶ່ງແຫຼະ. ອໍ ລູກສາວຢູ່ ປໍ 3 ປໍ 4 ລູກສາວ ເຂົ້າໃຈຢູ່ບໍ່? ປໍ 4 ແມ່ເນາະ ສຸສົນເດີເນາະ ເປເນາະ ອໍ ລູກຊື່ ປໍ 4 ຕິ? ປໍ 4 ອໍ ປໍ 4 ເນາະ ປໍ 4. ຕອນນີ້ກໍຍັງບໍ່ຮອດເວລາໄປຮຽນເທື່ອພີ່ນ້ອງເນາະ. ເດັກນ້ອຍກໍຍັງພາກັນຫຼິ້ນຢູ່ນອກພຸ້ນຫຼາຍເນາະ. ກໍເປັນຫຼານໆຂອງພໍ່ຂອງນ້ອງຫຼ້ານີ້ແຫຼະ ຫຼານເບິດ. ເອີ ລາວແທ້ລາວ ຄັນວ່າລາວປັກເປັນແທ້ ໂອ້ ລາວຫາເງິນຊິ ຫາເງິນເກັ່ງ. ແມ່ນ ເບິ່ງກໍຮູ້ ເບິ່ງຂະຫຍັນໝັ່ນ. ເອີ ເວົ້າບໍ່ໄດ້ຊື່ໆ ເກັ່ງນະເບິ່ງນີ້ນະ. ປາກບໍ່ເປັນ. ເປັນຄົນສະຫຼາດ ເປັນຄົນໃຈດີອີກເບິ່ງ. ເປັນຄົນສູງ. ກໍຫ້ອງອາແຈ ຫ້ອງເປະ ອີ ອໍ ເປະ. ສາມ ສາມ ມາສາມ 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 ກັນເດີ ມາສາມ. ຈັກນາທີແລ້ວ? 20. ໄປກໍສູ້ໆຫັ້ນແຫຼະ ສູ້ໆ ສູ້ ລອງເລົ່າເບິ່ງດູ ລາວຮູ້ບໍ່? ສູ້ໆ ໃຫ້ກຳລັງໃຈ ສູ້ໆ. ອ້າຍເອເພິ່ນເນາະ FC ທາງຝັ່ງໄທຝາກເງິນມາຊ່ວຍຄົນລຳບາກ ຜູ້ໃດທີ່ບໍ່ມີເຂົ້າກິນ ຊ່ວຍຊີ້ນະ. ລາວວ່າ ແລ້ວບ່າວນຶກຈະມາຊ່ວຍສອງຄອບຄົວເນາະ ດຽວບ່າວນຶກຈະຊ່ວຍ ເພິ່ນຝາກມາ 1000 ບາດ ພີ່ນ້ອງເນາະ. ຊ່ວຍອ້າຍວ່າເພິ່ນ ແລ້ວກໍນັ້ນ ແລ້ວກໍຄືຊ່ວຍອັນເອື້ອຍເຜິ້ຂອງນ້ອງຫຼ້າເດ້. ໃຫ້ອັນລາວຊື້ເຂົ້າເນາະ ຊື້ເຂົ້າ ຫຼືວ່າເອົາເງິນໃຫ້ລູກໄປໂຮງຮຽນຫຍັງຫັ້ນນະ. ລາວປາກບໍ່ເປັນຊື່ໆນະ ຄັນວ່າລາວປາກເປັນແທ້ ໂອ້ ລາວນີ້ ແມ່ນ ເກັ່ງ ໂອ້ ເກັ່ງເນາະ. ເກັ່ງ ໂອ້ ລາວກໍຮຽນ ລາວກໍຊອກຫຍັງ ລາວກໍຊອກໄດ້ ລາວກໍເກັ່ງ ວຽກເຮັດຫຍັງລາວກໍເກັ່ງເດ. ແຕ່ວ່າລາວປາກບໍ່ເປັນ ລາວໄປຮັບຈ້າງໝົດມື້ ບາງເທື່ອເຂົາກໍໃຫ້ໜ້ອຍດຽວ ລາວກໍເອົາ ໃຫ້ຫຼາຍລາວກໍເອົາ ໃຫ້ໜ້ອຍລາວກໍເອົານະ ລາວມັນຂາດຕົວນີ້ນະ. ເຮົາໄປ ຫຼືວ່າຂັບລົດໄປອັນນ່າ ໄຖໄຮ່ໄຖສວນເນາະ ນີ້ມັນເວົ້າບໍ່ໄດ້ນຳເຂົາວ່າ ເວົ້າບໍ່ໄດ້ນຳເຂົາວ່າ ໂອ້ ລາຄານີ້ ຄັນວ່າສ່ຳນີ້ນີ້ເຮົາຈັ່ງໄຖ ສ່ຳບໍ່ສ່ຳນີ້ນີ້ເຮົາບໍ່ໄຖໃຫ້. ສະເພາະບ່ອນມັນຍາກ ລາວບໍ່ຊ່າງເວົ້ານະ ລາວມີແຕ່ເຈົ້າຂອງຫັ້ນເວົ້າ ແລ້ວມັນແບບວ່າເຂົາບັງຄັບລາວໄຖຊື່ໆ ໂດຍ ຊັ້ນນະ ເປັນແບບນັ້ນນະ. ນີ້ ເປັນເງິນຂອງ FC ຜູ້ໃຈບຸນ ຜູ້ໃຈດີ ຊື່ວ່າອ້າຍເອເດີ ຢູ່ທາງຝັ່ງໄທ ຝາກເງິນມາໃຫ້ລູກນີ້ຊ່ວຍຜູ້ລຳບາກ ລາວຝາກມາ 1000 ກະວັນນີ້ກະແລກມາເນາະ ໄດ້ 600,000 ປາຍໜ້ອຍໜຶ່ງເນາະ. ດຽວເອົາໃຫ້ອ້າຍວ່າເພິ່ນ 300,000 ແລ້ວກໍຈະຊ່ວຍອີກຄອບຄົວໜຶ່ງອີກ ພີ່ນ້ອງເນາະ. ອ້າຍເອເພິ່ນກໍໃຫ້ບ່າວນຶກນີ້ຊື້ເຂົ້າໃຫ້ອັນຜູ້ລຳບາກຫັ້ນແຫຼະ ຜູ້ທີ່ບໍ່ມີເຂົ້າກິນແທ້ໆນະ ແຕ່ວ່າບ່າວນຶກອີ່ຕົນຄອບຄົວຂອງອ້າຍວ່ານີ້ກໍເລີຍຊ່ວຍ 300,000 ກີບເນາະ. ເຈົ້າ. ໂດຍ. ລາວກໍປາກບໍ່ເປັນ ລາວກໍ ໂດຍ ເປັນຄອບຄົວ ເປັນວ່າທຸກຍາກ ອັນນີ້ກໍຊ່ວຍເບື້ອງຕົ້ນເນາະ. ກໍບໍ່ແມ່ນເງິນລູກເດ້ ເປັນເງິນຂອງອ້າຍເອ FC ຜູ້ໃຈບຸນເພິ່ນ ທາງຝັ່ງໄທ ຢູ່ປະເທດໄທພຸ້ນນະ ຝາກມາໃຫ້ຊ່ວຍຜູ້ລຳບາກເນາະ. ແມ່ນແຫຼະ. ອ້າຍເອເພິ່ນກໍໃຫ້ຊື້ເຂົ້າ ຊື້ເຂົ້າໃຫ້ນ້ອງຫຼ້າມາເດ້ ມັນຊື້ມາຫຼາຍບໍ່ໄດ້ພີ່ນ້ອງເນາະ ກໍເລີຍເອົາເງິນສົດໃຫ້ເລີຍ ໃຫ້ ຖ້າບໍ່ມີເຂົ້າກິນກໍໃຫ້ລາວຊື້ ຢູ່ບ້ານເຮົານີ້ກໍເຂົາກໍຂາຍແມ່ນບໍ່ ເຂົ້າເປືອກເນາະ. 300,000 ໜ້າຈະໄດ້ເປົາໜຶ່ງບໍ່? ເອົາໄປຊື້ມາໜ້າຈະໄດ້ຫຼາຍຢູ່. ໂອເຄ ອັນນັ້ນແຫຼະ ສູ້ໆເດີ ກັບກ່ອນເດີ. ໂອເຄເນາະ ເອົາ ກໍຂອບໃຈຂອບຄຸນ ຂອບໃຈ ຂອບໃຈອັນອ້າຍເອເພິ່ນ. ຂອບໃຈ ໂດຍ ຂອບໃຈຂອບຄຸນເດີ ອ້າຍເອເພິ່ນເນາະ. ຂໍໃຫ້ອ້າຍເອຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍ. ຂອບໃຈນຳຫຼາຍສຸຄົນ ສາທຸ ມາຊ່ວຍ ໂດຍ ຂອບໃຈນຳເດີ. ໂອເຄເນາະ ເອົາ ສຳລັບຄລິບນີ້ ບ່າວນຶກກັບອ້າຍວ່າ ແລ້ວກະອີ່ພໍ່ ຂໍລາພໍ່ແມ່ພີ່ນ້ອງໄປກ່ອນເນາະ. ເຈົ້າ ຂອບໃຈ ດີຕົ້ນແຮງ ໂດຍເນາະ ມື້ໜ້າຈຶ່ງມາຢ້ຽມຢາມອີກເດີເນາະ. ໃຜມີນ້ຳຈິດນ້ຳໃຈເນາະ ຢາກທຳບຸນ ຢາກຊ່ວຍອ້າຍວ່າເພິ່ນເພີ່ມເຕີມ ກະສາມາດຕິດຕໍ່ຫາບ່າວນຶກໄດ້ເນາະ ຫຼືວ່າມາຊ່ວຍດ້ວຍຕົນເອງກໍໄດ້ເນາະ. ບ້ານກິ້ວແຄມ ເມືອງພຽງ ແຂວງໄຊຍະບູລີເນາະ. ຈາກຊາຍແດນມາບ້ານອີ່ພໍ່ນີ້ກໍ 200 ກວ່າກິໂລແມັດເນາະ. ໂອເຄ ເອົາ ສະບາຍດີ ສະບາຍດີ ໄປກ່ອນພີ່ນ້ອງເນາະ. ບາຍບາຍ ບາຍບາຍ ບາຍ.